ສະບາຍດີນັກຮຽນ ແລະ ນັກລົງທຶນໝົດທຸກທ່ານເນາະ. ມື້ນີ້ເຈີກັບໂຄ້ດຊາຍ ຫຼືວ່າເທຣດເດີອິດສະຫຼະເນາະທຸກຄົນເນາະ. ດຽວມື້ນີ້ອາຈານຈະມາແນະນຳສຳລັບວິທີການສະໝັກເປີດບັນຊີເທຣດກັບທາງໂບຣກເກີອິນເຕີສະເຕລລາເນາະທຸກຄົນເນາະ. ກະສຳລັບນັກຮຽນທ່ານໃດທີ່ຢູ່ໃນຫ້ອງອາຈານເນາະ ເທຣດເດີອິດສະຫຼະແຟມິລີເນາະ ກະໃຫ້ທຸກຄົນເຂົ້າມາທີ່ໂຕຂໍ້ມູນຂອງກຸ່ມໄດ້ເລີຍເນາະ. ໂຕນີ້ມັນຈະມີລິງສະໝັກເປີດບັນຊີຂອງອາຈານເນາະ ກະສາມາດຄລິກໃສ່ລິງ ແລ້ວກະລົງທະບຽນໄດ້ເລີຍເນາະ. ໂອເຄ ໃນສ່ວນຂອງການລົງທະບຽນຫັ້ນເນາະ ສິ່ງທີ່ເຮົາຈະໃຊ້ກໍຄືມີຫຍັງແດ່? ໜຶ່ງກໍຄືອີເມວເນາະ ອີເມວເຮົາຫັ້ນແຫຼະເນາະທຸກຄົນເນາະ. ສອງມາກໍຄືຊື່ເຮົາຫັ້ນເນາະ ໃສ່ຊື່ຕາມບັດປະຈຳໂຕໄດ້ເລີຍເນາະ ຊື່ຈິງເນາະ ແລ້ວກໍນາມສະກຸນຈິງຫັ້ນເນາະ. ແລ້ວກໍມາເລືອກປະເທດເປັນປະເທດລາວຈັ່ງຊີ້ເນາະ ຈັ່ງຊີ້ ແລ້ວກໍໃສ່ເບີໂທເຮົາເນາະ ເບີໂທເຮົາບໍ່ໄດ້ກໍໃສ່ໄປເນາະ ແລ້ວກໍໃສ່ພາສເວີດ. ຫຼັງຈາກນັ້ນກໍກົດຍອມຮັບເນາະ ແລ້ວກໍກົດຍອມຮັບຂໍ້ຕົກລົງ ແລ້ວຖັດໄປເນາະ. ແລ້ວໂບຣກມັນຈະສົ່ງໂຄດມາຫາເມວເຮົາເນາະ ແລ້ວເຮົາກໍໄປຄອນເຟີມໂຄດຕົວນັ້ນຫັ້ນເນາະ. ແຕ່ວ່າກໍລະນີນີ້ອາຈານມີເມວທີ່ລົງທະບຽນແລ້ວເນາະ ອາຈານຈະໄປລົງອີກເນາະ ອາຈານມີແຕ່ຈະເຂົ້າສູ່ລະບົບໃຫ້ທຸກຄົນເບິ່ງກ່ອນເນາະ. ໂອເຄ ອັນນີ້ຄືເມວທີ່ອາຈານລົງທະບຽນໄວ້ແລ້ວເນາະ ແລ້ວເຮົາກໍໃສ່ພາສເວີດທີ່ເຮົາ ຕອນເຮົາຕັ້ງຫັ້ນແຫຼະ. ໂອເຄ ສຳລັບແອັກເຄົາຕົວນີ້ຫັ້ນເນາະ ອາຈານບໍ່ທັນໄປ KYC ເນາະ. ເວລາເຮົາລົງທະບຽນປຶບເນາະ ມັນຈະລິງມາໜ້າແບບນີ້ເນາະທຸກຄົນ ໜ້າແລກເລີຍເນາະ. ສິ່ງທີ່ເຮົາຕ້ອງເຮັດກໍຄືໄປຢືນຢັນກ່ອນເນາະ ກໍຄລິກນີ້ໄດ້ເລີຍເນາະ. ມັນຈະລິງມາໜ້າໂປຣໄຟລ໌ເຮົາຫັ້ນເນາະ. ບັດນີ້ກໍໃຫ້ເຮົາຄລິກທີ່ຕົວແກ້ໄຂເນາະ. ບັດນີ້ກໍໂອເຄ ເຮົາຕ້ອງໃສ່ຊື່ຈິງເຮົາໄປເນາະທຸກຄົນເນາະ ໃສ່ຊື່ຈິງເຮົາໄປເລີຍຈັ່ງຊີ້ ຍົກຕົວຢ່າງເນາະ. ໂອເຄເນາະ ແລ້ວກໍໃສ່ເພດເຮົາເນາະ ເພດຍິງເພດຊາຍກໍວ່າກັນໄປເນາະ. ເລືອກປະເທດເນາະ ປະເທດລາວຈັ່ງຊີ້. ໃນສ່ວນຕົວນີ້ກໍເລືອກເມືອງເນາະ ເຮົາຢູ່ເມືອງໃດເນາະ ກໍເລືອກເອົາເນາະທຸກຄົນເນາະ. ຍົກຕົວຢ່າງເດີ ອາຈານຍົກຕົວຢ່າງຈັ່ງຊີ້ ປຶບ ຢູ່ຄຳມ່ວນເນາະ ແລ້ວກໍໃສ່ເບີໂທໄປຈັ່ງຊີ້ ແລ້ວກໍວັນເດືອນປີເກີດເຮົາເນາະ ເຮົາເກີດປີໃດກໍໃສ່ໄປເລີຍເນາະ ຕາມບັດປະຈຳໂຕເຮົາຫັ້ນເນາະ. ຍົກຕົວຢ່າງຈັ່ງຊີ້ ກໍວ່າກັນໄປເນາະ ຍົກຕົວຢ່າງຈັ່ງຊີ້. ຫຼັງຈາກນັ້ນເຮັດຫຍັງເນາະ ໃສ່ທີ່ຢູ່ເຮົາທຸກຄົນເນາະ. ທີ່ຢູ່ນີ້ກໍສຳຄັນຄືກັນເນາະ ທີ່ຢູ່ກໍໃສ່ບ້ານ ໃສ່ເມືອງ ໃສ່ແຂວງເນາະ ກໍຂຽນເປັນພາສາອັງກິດໄປເລີຍເນາະ ທີ່ຢູ່ເຮົາເນາະ ຢູ່ໃສກໍວ່າກັນ ເຮົາກໍພິມໄປເນາະ. ຫຼັງຈາກນັ້ນໃສ່ເລກລະຫັດບັດປະຈຳໂຕເຮົາເນາະ. ຄັນຜູ້ໃດໃຊ້ບັດປະຈຳໂຕເນາະ ສິ່ງທີ່ເຮົາຕ້ອງກຽມໄວ້ເດີເນາະ ສິ່ງທີ່ເຮົາຕ້ອງກຽມໄວ້ກໍຄື ດຽວອາຈານຈະເອົາຮູບນີ້ໄວ້ກ່ອນເນາະ ເຮົາມາເບິ່ງກ່ອນເນາະທຸກຄົນເນາະ. ຂໍ້ມູນເນາະ ຂໍ້ມູນບັດປະຈຳໂຕເນາະ ກໍໃຫ້ເຮົາຫັ້ນຂຽນຫຍັງ ໜຶ່ງກໍຄືຂຽນຊື່ເຮົາເປັນພາສາອັງກິດເນາະ ແລ້ວກໍໃສ່ ID ເລກບັດປະຈຳໂຕເຮົາເນາະ ໃສ່ອີເມວເຮົາ ໃສ່ເບີໂທເນາະ. ສຳຄັນກໍຄືທີ່ຢູ່ເນາະທຸກຄົນເນາະ ແອັດເດຣສເນາະ ກໍຂຽນຕາມບັດປະຈຳໂຕເຮົາໄດ້ເລີຍເນາະ. ແລ້ວເອົາບັດປະຈຳໂຕເຮົາເນາະ ແນບກັບໂຕທີ່ເຮົາຂຽນເປັນພາສາອັງກິດຫັ້ນເນາະ ມາແບບນີ້ຫັ້ນເນາະ ແລ້ວກໍມາອັບໂຫຼດໄປເລີຍເນາະ ອັບໂຫຼດໄປເນາະ ກໍຖືວ່າສາມາດ KYC ຜ່ານໄດ້ເລີຍເນາະ ຄັນຜູ້ໃດໃຊ້ບັດປະຈຳໂຕເນາະ. ບັດນີ້ກໍລະນີເຮົາໃຊ້ພາສປອດເດ້ຊະເນາະ ເຮົາເຮັດແບບໃດເນາະ? ກໍລະນີໃຊ້ພາສປອດກໍຄືໃຫ້ເຮົາຖ່າຍໜ້າພາສປອດຫັ້ນເນາະ ອັບໂຫຼດໄປເນາະ ແລ້ວທີ່ຢູ່ເຮົາເນາະ ໃຫ້ເຮົາໃຊ້ປຶ້ມບັນຊີເງິນຝາກກໍໄດ້ເນາະ ຫຼືວ່າແບັງສະເຕດເມັນກໍໄດ້ເນາະ ແລ້ວກໍໃສ່ຂໍ້ມູນທີ່ຢູ່ຕາມນັ້ນ ແລ້ວກໍອັບໂຫຼດໄປສອງຄັ້ງເນາະ ກໍຖືວ່າສຳເລັດໄປ. ຍົກຕົວຢ່າງເນາະ ອາຈານຍົກຕົວຢ່າງເນາະ ຈັ່ງຊີ້ ຕົວນີ້ເປັນເອກະສານເຮົາຈັ່ງຊີ້ເນາະ ປຶບ ຈັ່ງຊີ້ເນາະ ອັບມາປຶບບໍ ໃສ່ທີ່ຢູ່ໄປ ປຶບ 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 ໄປເນາະ ໃສ່ບ້ານເມືອງແຂວງເຮົາໄປ ແລ້ວກໍຈົບເນາະ ເລກພາສເວີດ ID ອັນນັ້ນເຮົາກໍຖືວ່າຈົບໄປເນາະ ເນຍ. ຫຼັງຈາກນັ້ນກໍກົດອັບໂຫຼດໄປ ກໍຖືວ່າກົດຢືນຢັນ ແລ້ວກໍລໍໃຫ້ລະບົບມັນກວດສອບໃຫ້ເນາະ ກໍຖືວ່າສຳເລັດເນາະ ສຳລັບການ KYC ເນາະ. ຄັນຂໍ້ມູນເຮົາຖືກຕ້ອງກໍຖືວ່າຜ່ານເນາະ ກໍປະມານນັ້ນເລີຍເນາະທຸກຄົນເນາະ ສຳລັບການເປີດບັນຊີເທຣດກັບທາງໂບຣກເກີອິນເຕີສະເຕລລາເນາະ ປະມານນັ້ນເລີຍເນາະ. ຂໍຂອບໃຈ.